ສະບາຍດີພີ່ນ້ອງ ມາກິນກາເຟພີ່ນ້ອງເອີຍ. ມື້ນີ້ກໍໄດ້ມາເວົ້າເລື່ອງອາຫານເສີມອອກລິດ. ກິນກາເຟກ່ອນພີ່ນ້ອງ ຈັ່ງເວົ້າ. ກິນແລ້ວບໍ່ພີ່ນ້ອງ ສະຫາຍໂລ? ກິນກາເຟແລ້ວບໍ່ ສະຫາຍໂລ? ບ້ານສີຊົມຊື່ນ ສະຫາຍໂນ ລຸກແລ້ວບໍ່ ສີຊົມຊື່ນ? ກິນແຕ່ເຫຼົ້າແຕ່ເບຍຫຼາຍເດ້. ຕັບແຂງນະ ກິນເຫຼົ້າກິນເບຍຫຼາຍກໍໄດ້. ຜູ້ບໍ່ກິນກໍຍັງບໍ່ແຂງເນາະ ກໍຍັງແຂງຄືກັນລະ. ກິນເລີຍພີ່ນ້ອງ. ລຸກແລ້ວບໍ່? ໄປຢາມມອງແລ້ວບໍ່? ໄປຫາຊັອດປູຊັອດປາ ໄຟຊັອດຕາຍຕະພຶດຕະພື. ຫາໃສ່ເບັດໃສ່ມອງເອົາ ຫາຊັອດປູຊັອດປາ ບ້ານມັນຜິດພາດມາລະຕາຍ. ໃຜບໍ່ຢາກຕາຍລະມາພີ່ນ້ອງ ທັກມາຫາ. ມາແບບໃດ? ມາກິນອາຫານເສີມ ກິນອາຫານເສີມຂອງເບົາລິດ. ພີ່ນ້ອງຈະໄດ້ເຊັດທົດລອງ ທັກມາຫາ. ລາຄາມູນຄ່າ 500 ບາດ ຟຣີພີ່ນ້ອງ ຟຣີ ຟຣີ. ທັກມາເລີຍ. ຜູ້ໃດບໍ່ມີທຸລະກິດເຮັດ ຜູ້ໃດບໍ່ມີຮ້ານຄ້າ ຮ້ານຂາຍເຄື່ອງ ເວົ້າລະຮ້ານຂາຍເຄື່ອງ ຜູ້ໃດບໍ່ມີ ທັກມາພີ່ນ້ອງ ຊິບອກໃຫ້. ໄປເປັນຕົວແທນແອັບເບົາລິດ ກ່ຽວແກ່ກັບອາຫານເສີມ ມີລາຄາໄປຕະຫຼອດຊີວິດ ເຊັ່ນລູກເຊັ່ນຫຼານ ຊື້ກິນໄດ້ເງິນນີ້ພີ່ນ້ອງເນາະ. ພີ່ນ້ອງ ຖ້າບໍ່ເຂົ້າໃຈ ເຂົ້າມາເບິ່ງບອດກຸມພາເນາະ ຕອນເວລາໄລ 1 ໂມງຫາ 2 ໂມງ ມາຮຽນນຳບອດກຸມພາ. ທຸກຄົນຮຽນນຳບອດໝົດ ບໍ່ມີໃຜເກັ່ງເນາະ. ນ້ອງທິບໄດ້ 30-40 ລ້ານ ກໍບໍ່ໄດ້ເກັ່ງສ່ຳບອດກຸມພາພີ່ນ້ອງ. ແຕ່ບໍ່ໄດ້ຂາຍ ບໍ່ໄດ້ສະຕັອກສິນຄ້າ ບໍ່ໄດ້ລົງທຶນ ມີແຕ່ເອົາເຊັດທົດລອງໄປແຈກພີ່ນ້ອງ. ຖ້າວ່າຜູ້ໃດຢາກໄດ້ເຊັດທົດລອງ ທັກມາເດີ ຂອງຟຣີ. ມີໂປຣໂມຊັນ ຊື້ກິນຟຣີ ຢາກທຳທຸລະກິດໄດ້ກໍໄດ້ພີ່ນ້ອງ ບໍ່ຍາກ ເປັນຫຍັງເນາະ. ຝາກໄວ້ພີ່ນ້ອງເດີ ຖ້າວ່າພີ່ນ້ອງມີໂທລະສັບ ມີມືຖືເນາະ ກໍເຂົ້າມາເບິ່ງບໍລິສັດແອັບເບົາລິດ ເປັນອາຫານເສີມຮັກສາສຸຂະພາບ. ກິນແລ້ວບໍ່ຕາຍບໍ່ພີ່ນ້ອງ? ຕາຍຄືກັນ ແຕ່ວ່າມັນກໍມີບາງຊ່ວງ ບໍ່ມີບາງຊ່ວງເນາະພີ່ນ້ອງເນາະ. ກໍທຸກຄົນຕາຍຄືກັນແຫຼະພີ່ນ້ອງ. ບາງຄົນກໍຖາມວ່າ ບໍ່ຕາຍບໍ່? ກິນອາຫານເສີມກໍຕາຍຄືກັນ ແຕ່ວ່າກິນແບບໃດໄດ້ເງິນ ເຂົ້າມາເບິ່ງພີ່ນ້ອງ. ມີຮ້ານຄ້າ ມີອັນຜະລິດເງິນມາຫາເຮົາຕະຫຼອດຊີວິດ ເຂົ້າມາເບິ່ງ.